ກ່ອນນະຢູ່ຝັ່ງນັ້ນແຫຼະ ອັນເປັນໃດຄືໄດ້ຍ້າຍມາພີ້ຊະລູກ? ແມ່ຂ້ອຍກັບພໍ່ຂ້ອຍປະກັນເດ້. ເຈົ້າ ອັນພໍ່ກັບແມ່ນະປະກັນ? ໂດຍ. ເອົາ ປັດຈຸບັນນີ້ເຈົ້າຢູ່ກັບໃຜຊະນີ້? ຢູ່ກັບແມ່. ອັນນີ້ ອັນເປັນຈັ່ງໃດນີ້ ບໍ່ເຊີງມາຜ່ານໄປຜ່ານມາ ຄືບໍ່ເຫັນໃສ່ສັງກະສີຈັກເທື່ອນີ້ນະ? ບໍ່ມີເງິນຊື້. ລາວຕໍ່ ອັນຕໍ່ເຕີມອອກມານີ້ແຕ່ເຫິງແລ້ວບໍ່ອັນນີ້ລູກ? ເຫິງແລ້ວ. ໄດ້ຈັກເດືອນແລ້ວນີ້ນະ? ໄດ້ແຫຼະ 3-4 ເດືອນແລ້ວ. ອັນນີ້ໃຊ້ເປີດເບິ່ງຢູ່ຫະ. ໂອ້ ແຄບເດເນາະ ອັນນີ້ເນາະ. ອັນເສື້ອຜ້ານີ້ກໍຫ້ອຍໃສ່ນີ້ເລີຍເນາະ. ໂດຍ. ບັດນີ້ບໍ່ໄດ້ຄິດຢາກໄປເຮັດວຽກເຮັດງານອີກບໍ່? ຄິດຢູ່. ແຕ່ຄັນໄປກໍຄິດຮອດພໍ່ແມ່. ໂອ້ ໄປກໍຄິດຮອດພໍ່ແມ່. ໂດຍ. ຍັງຕັດຂາດພໍ່ແມ່ບໍ່ໄດ້ຢູ່ເນາະ. ໂດຍ. ອ້າວ ພີ່ນ້ອງເນາະ ວັນຕາວມາຢູ່ອີກເຂດໜຶ່ງມື້ນີ້ພີ່ນ້ອງເນາະ. ເຂດກ່ອນໜ້າທີ່ເຮົາໄດ້ມອບຖົງຍັງຊີບຊ່ວຍເຫຼືອເບື້ອງຕົ້ນກ່ອນໜ້າເນາະ ວ່າຊິເຂົ້າມາຫາທາງນ້ອງເພິ່ນ ແລ້ວກະມື້ນັ້ນມື້ນີ້ຢູ່ພີ່ນ້ອງ ຈົນມາຮອດປີໃໝ່ເນາະ ກັບເຂົ້າມາເນາະພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນອາດຈະໄດ້ຮັບໄດ້ຊົມໄປແລ້ວທີ່ຜ່ານມາເນາະພີ່ນ້ອງເນາະ. ມື້ນີ້ກະມາຮູ້ຈັກນຳກັນອີກເນາະ ຖືວ່າເປັນເຂດໃໝ່ກໍວ່າໄດ້ເນາະພີ່ນ້ອງເນາະ. ອ່ະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເຮົາກໍຖືວ່າເປັນອີກເຂດໜຶ່ງເນາະ ທາງບໍ່ເຊີງຈະນຳສະເໜີໃຫ້ພີ່ໃຫ້ນ້ອງຕິດຕາມ ແລ້ວກໍເບິ່ງນຳກັນເນາະ. ຖືວ່າຄອບຄົວເຮືອນຊານລ້ານແປ້ນນີ້ກໍໜັກຢູ່ເນາະພີ່ນ້ອງເນາະ. ໜຶ່ງມາກໍແມ່ນໂຕນີ້ແຫຼະ ຈັກສ້າງໄດ້ຈັກມື້ຈັກວັນແລ້ວນີ້ພີ່ນ້ອງ ຂີ່ລົດຜ່ານໄປຜ່ານມາຢູ່ ບໍ່ໄດ້ເຫັນສັງກະສີມຸງຈັກເທື່ອ ບໍ່ແມ່ນ 2 ເດືອນປາຍແລ້ວບໍ່ຈັກເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ. ທາງນ້ອງເພິ່ນນີ້ຊື່ນ້ອງຫຍັງເດພີ່ນ້ອງເອີຍ ລືມເດ້ ດຽວເຮົາໄປເບິ່ງນຳກັນເນາະ. ເອົາ ກຳລັງເຮັດພື້ນຢູ່ນີ້ເນາະ. ບໍ່ແມ່ນພີ່ນ້ອງ ກຳລັງເອົາພື້ນ ມາແຕ່ເອົາພື້ນ ຄັນຊິເວົ້າກໍເນາະ. ໂອ້ຍ ເວົ້າຜິດເວົ້າຖືກເລີຍ. ເນາະ ເອົາ ສະບາຍດີລະ? ໂດຍ ສະບາຍດີ. ຊື່ ເບິ່ງເດີ ເອົາບໍ່ຊຽງນີ້ໄມແດ່. ຊື່ແນວໃດເກາະ? ຍອນ. ຊື່ຍອນຊັ້ນບໍ່? ໂດຍ. ອໍ ບໍ່ໄດ້ແມ່ນຊື່ຍອຍບໍ່? ຊື່ຍອນເນາະ. ແມ່ນ. ອໍ ນ້ອງຍອນ. ເພາະວ່າມື້ນັ້ນເຫັນເຈົ້າຕຳ ບໍ່ຊຽງເຫັນເຈົ້າຕຳເຂົ້າຢູ່ພຸ້ນເນາະ. ໂດຍ. ໂອ້ ໂດຍ ອັນຫາກໍມາແຕ່ເອົາພື້ນຊັ້ນບໍ່? ໂດຍ. ໂອເຄເນາະ. ເອົາມາຮູ້ຈັກນຳກັນເດີ ອັນ ໂພດໂພນີ້ເນາະ ພີ່ນ້ອງເນາະ ເຮືອນຊານລ້ານແປ້ນກະ. ນ້ອງຍອນອາຍຸຈັກປີແລ້ວເຈົ້າ? ບໍ່ຮູ້. ຄິດວ່າປະມານເທົ່າໃດລູກ ອາຍຸເຈົ້າ? ໄດ້ບໍ່ປະມານ 10 14 15 ປີ? ບໍ່ຮູ້ຈັກ. ບໍ່ຮູ້ຈັກເລີຍ. ໂດຍ. ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່. ແຕ່ວ່າຍັງບໍ່ທັນໄດ້ມີຄອບຄົວເນາະ ຍັງເປັນໂສດຢູ່ເນາະ. ໂດຍ. ອັນນີ້ເຮືອນຊານລ້ານແປ້ນເຈົ້າເລີຍບໍ່ ຫຼັງນີ້ນະ? ແມ່ນ. ຢູ່ນີ້ແຕ່ເຫິງແລ້ວບໍ່? ເຫິງແລ້ວ. ໄດ້ຈັກປີແລ້ວ? ໄດ້ແຫຼະ 3-4 ປີແລ້ວ. ຮະ? ໄດ້ແຫຼະ 3-4 ປີ. 3-4 ປີ. ເອົາ ແຕ່ກ່ອນນີ້ຢູ່ໃສຊັ້ນ? ແຕ່ກ່ອນຢູ່ເບື້ອງນັ້ນ. ອໍ ອັນແຕ່ກ່ອນນະຢູ່ຝັ່ງນັ້ນເນາະ. ແມ່ນ. ອໍ ອັນນີ້ເປັນບ້ານກະແດ້ງເດ້ນີ້ເນາະ. ແມ່ນ. ແຕ່ກ່ອນນະຢູ່ຝັ່ງນັ້ນແຫຼະ ອັນເປັນໃດຄືໄດ້ຍ້າຍມາພີ້ຊັ້ນ? ແມ່ຂ້ອຍກັບພໍ່ຂ້ອຍປະກັນເດ້. ເຈົ້າ ອັນພໍ່ກັບແມ່ນະປະກັນ? ໂດຍ. ເອົາ ປັດຈຸບັນນີ້ເຈົ້າຢູ່ກັບໃຜຊັ້ນ? ຢູ່ກັບແມ່. ຢູ່ກັບແມ່. ພໍ່ແມ່ແທ້ໆນີ້ຄືອັນ ແມ່ແທ້ໆນີ້ຍັງຢູ່ເນາະ? ຍັງຢູ່. ແຕ່ວ່າປັດຈຸບັນຕອນນີ້ນີ້ ອັນ ຢູ່ນຳພໍ່ນ້າບໍ່? ແມ່ນ. ອໍ ພໍ່ແທ້ໆນັ້ນໄດ້ເລີກລາກັນແລ້ວເນາະ? ໂດຍ. ເລີກລາພາຈາກກັນກໍແມ່ນຍົກຍ້າຍມາຢູ່ຝັ່ງນີ້ບາດນີ້ເນາະ? ແມ່ນ. 3-4 ປີຊັ້ນບໍ່ ເຈົ້າເວົ້ານະ? ຄົນໃນບ້ານນີ້ບໍ່ພໍ່ເຈົ້າກະ? ແມ່ນ ຄົນໃນບ້ານນີ້ແຫຼະ. ຄົນບ້ານດຽວກັນ ກໍເລີຍຈຳເປັນຕ້ອງແຍກມາພີ້ເນາະ? ໂດຍ. ຊຸມື້ນີ້ກໍຍັງເຫັນກັນຢູ່ບໍ່? ຍັງເຫັນກັນຢູ່. ທາງນ້ອງຍອນນີ້ ບໍ່ຊຽງໄລ່ເບິ່ງຄລິບນີ້ຄຸ້ນໆນະ ແຕ່ກ່ອນນີ້ຄືວ່າເຄີຍຍ່າງຫາບນ້ຳໄປຢູ່ນີ້ຢູ່ບໍ່? ແມ່ນ. ທີ່ວ່າບໍ່ຊຽງຖ່າຍແມ່ນບໍ່? ຈຳໄດ້ບໍ່? ເຈົ້າເຄີຍຫາບນ້ຳໄປນີ້ແຫຼະ ອັນຊື້ໝາກແກ້ວມັງກອນຢູ່ໃນຫັ້ນ ແມ່ນເຈົ້າບໍ່? ຢູ່ຟາກນາຫັ້ນບໍ່? ແມ່ນ. ແມ່ນແຫຼະ. ເພາະມັນຊິມີອ້າຍ ມີບໍ່ຕຽງ ແລະບໍ່ຈັນ ທີມງານອ້າຍເບິດຫັ້ນແຫຼະ ແລ້ວເຈົ້າ ໂດຍ ຍ່າງຫາບນ້ຳຢູ່ນີ້ ຍ່າງໄປແລ້ວຕອນແລງນີ້ອ້າຍເຄີຍຖ່າຍ ແຕ່ວ່າມັນຜ່ານມາໄດ້ 2 ປີ 3 ປີແລ້ວຄລິບນັ້ນນະ. ໂດຍ. ໂອ້ ແມ່ນແລ້ວ ອັນນີ້ພີ່ນ້ອງເນາະ ໂອ້ຍ ເອົາ ຄລິບເກົ່າພີ່ນ້ອງເນາະ ຄລິບນັ້ນກະ ໂອ້ ແສນປາຍແລ້ວພີ່ນ້ອງ ແສນປາຍວິວແລ້ວ ທາງນ້ອງເພິ່ນຕອນນັ້ນກະກຳລັງໄປຫາບນ້ຳເດ້ ບັງເອີນຊື້ແກ້ວມັງກອນ ຕອນນັ້ນເຈົ້າໄປຕັກນ້ຳຢູ່ພຸ້ນເນາະ. ແມ່ນ. ຊຸມື້ນີ້ໄດ້ສະໄປຕັກນ້ຳຢູ່ໃສລະ? ໄປຕັກນ້ຳຄືເກົ່າຫັ້ນແຫຼະ. ໝ່ອງເກົ່າຫັ້ນບໍ່? ແມ່ນ. ນ້ຳກິນນ້ຳຢາກກໍແມ່ນໄປເອົາຢູ່ພຸ້ນບໍ່? ແມ່ນ. ມັນເປັນນ້ຳບາດານບໍ່? ບໍ່ແມ່ນ ນ້ຳຫ້ວຍ. ນ້ຳຫ້ວຍ. ອໍ ນ້ຳກິນນ້ຳໃຊ້ໝ່ອງດຽວກັນເລີຍ. ໂດຍ. ມື້ນີ້ກໍມານອນຢູ່ນີ້ເລີຍແມ່ນບໍ່ເຈົ້າ? ບໍ່ໄດ້ຍິນ ສຽງລົດດັງພີ່ນ້ອງເອີຍເນາະ. ໂອ້ ນອນຢູ່ນີ້ບໍ່ເຈົ້າກະ? ແມ່ນ. ດີຢູ່ ທາງນ້ອງເພິ່ນຍັງເວົ້າລາວໄດ້ຢູ່ເນາະ. ເຄີຍເຮັດວຽກຢູ່ນຳຄົນລາວບໍ່ລູກ? ເຄີຍຢູ່. ເຮັດງານຢູ່ໃສນະ? ຢູ່ວຽງຈັນ. ເຄີຍເຮັດງານຢູ່ວຽງຈັນ. ໂດຍ. ໂອ້ ຍັງພໍຈັ່ງວ່າເວົ້າລາວໄດ້ນີ້ເນາະ. ເກັ່ງໆ ອັນໄປເຮັດວຽກຢູ່ແຕ່ຈັກປີແລ້ວ ຈັກເດືອນແລ້ວນັ້ນນະ? ເດືອນໜຶ່ງ. ໄດ້ເດືອນໜຶ່ງ ບໍ່ຮອດປີ. ດຽວນີ້ກໍມາແຕ່ເຫິງແລ້ວບໍ່? ເຫິງແລ້ວ ປີກາຍນີ້. ໄປແຕ່ປີທີ່ແລ້ວເນາະ. ໂດຍ. ໂອ້ ບັດນີ້ບໍ່ໄດ້ໄປອີກບໍ່? ບໍ່ໄດ້ໄປ. ໄປເຮັດວຽກຫຍັງຢູ່ວຽງຈັນ? ແມ່ບ້ານ. ເປັນແມ່ບ້ານ ລ້າງຖ້ວຍລ້າງຈານ. ໂອ້ ໃນຄອບຄົວເຮືອນຊານນີ້ແຫຼະເນາະ. ເດືອນເທົ່າໃດອັນນັ້ນ? ບໍ່ຮູ້ຈັກ. ເພິ່ນໃຫ້ເດືອນເຈົ້າເດືອນເທົ່າໃດ? ເດືອນ 2 ລ້ານ. ເດືອນລະ 2 ລ້ານ. ຢູ່ໄດ້ເດືອນໜຶ່ງເນາະ ແລ້ວກໍໄດ້ເງິນເດືອນຢູ່ລະວ່າ? ໄດ້ຢູ່. ຫຼັງຈາກນັ້ນກໍມາບໍ່ບັດນີ້? ມາບ້ານກ່ອນຊັ້ນບໍ່? ມາບໍ່ ຄິດຮອດພໍ່ແມ່. ໂອ້ ຄິດຮອດພໍ່ແມ່ກໍເລີຍມາ. ອັນພໍ່ແມ່ຈາກໄປນັ້ນ ແຕ່ເຈົ້າຍັງນ້ອຍໆ ນ້ອຍໆ ຍາມສ່ຳນ້ອງຂ້ອຍຫັ້ນ ນ້ອງຜູ້ຍິງຫັ້ນ. ສ່ຳຜູ້ຊື່ຂຽວຫັ້ນບໍ່? ແມ່ນ. ປະມານ 5 ປີເນາະ. ໂອ້ ແຕ່ວ່າດຽວວັນນີ້ກໍແມ່ກໍໄດ້ພໍ່ໃໝ່ເນາະ. ແມ່ນ. ເທົ່າກັບຕົວນີ້ກໍມີພໍ່ນ້າເນາະ. ໂອເຄເນາະ. ອັນ ອອກມາພີ້ກ່ອນກໍໄດ້ລະ ບາດນີ້ ເອົາເມຍນີ້ໄດ້ເລີຍ. ເອົາ ມາຖາມເພີ່ມເຕີມນຳກ່ອນ ບາດນີ້ ອັນ ການກິນການຢູ່ໄດ້ໃນຄອບຄົວທັງເບິດນີ້ຈັກຄົນເຈົ້າຢູ່ນີ້ນະ? ຫົກບໍ່? ລວມເບິດເລີຍນະ? ລວມໝົດເລີຍບໍ່? ໂດຍ. ແປດຄົນ. ແປດຄົນບໍ່ຢູ່ນີ້ນະ? ໂດຍ. ອໍ ເຂົ້ານີ້ກິນອີ່ມຊຸມື້ຢູ່ບໍ່ນີ້? ບາງທີກໍອີ່ມ ບາງທີກໍບໍ່ອີ່ມ. ເພາະວ່າຊຽງເຄີຍຖາມເບື້ອງຕົ້ນມາແລ້ວນີ້ ສ່ວນຫຼາຍນີ້ຄອບຄົວເຈົ້ານີ້ຈະໜັກເລື່ອງເຂົ້າເນາະ. ແມ່ນ. ໜັກເລື່ອງເຂົ້າ ເພາະວ່າເຂົ້ານີ້ບໍ່ພໍຢູ່ພໍກິນພີ່ນ້ອງເອີຍ. ແຕ່ລະມື້ເຈົ້າເຮັດວຽກຫຍັງຊະລະ? ບໍ່ມີວຽກເຮັດ ບໍ່ມີດິນ ຄັນມີດິນລະຢາກເຮັດມັນຕົ້ນ. ແບບວ່າໄປຮັບຈ້າງຮັບຫຍັງຊີ້ໄດ້ຊະ ຢູ່ບ້ານເຮົາມີຢູ່ບໍ່? ບໍ່ມີໃຜຈ້າງ. ແບບບໍ່ມີໃຜຈ້າງ ບາດນີ້ອັນພວກແບບຫາໜໍ່ມົງໜໍ່ໄມ້ຄ້າຂາຍຈັ່ງຊີ້ຊະ ມີຢູ່ບໍ່? ມີ. ມີຢູ່ເນາະ. ຫາຂາຍຢູ່ບໍ່ເຈົ້າກະ? ບໍ່ເຄີຍ ມີແຕ່ແມ່ເພິ່ນແຫຼະ. ອໍ ມີແຕ່ແມ່ເນາະ. ໂດຍ. ໂດຍ ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ເຮັດແລງເຮັດງາຍ ເຮັດແນວຢູ່ແນວກິນນີ້ ສ່ວນຫຼາຍໃຜເປັນຄົນເຮັດ? ຂ້ອຍ. ເຈົ້າເປັນຄົນຮັບຜິດຊອບບໍ່? ໂດຍ. ໂອ້ ໄປຫາພື້ນນີ້ກໍເຈົ້າ ອັນນີ້ກໍເນາະ. ແມ່ນ. ເຮັດຢູ່ເຮັດກິນພີ່ນ້ອງເອີຍ ຖືວ່າຮັບໜ້າທີ່ນີ້ຊ່ອຍຄອບຄົວນີ້ ຄືວ່າເກືອບແມ່ນເບິດເລີຍບໍ່? ໄປຕັກນ້ຳນີ້ກໍແມ່ນບໍ່? ແມ່ນ. ອັນນີ້ອັນເປັນຈັ່ງໃດນີ້ ບໍ່ຊຽງມາຜ່ານໄປຜ່ານມາ ຄືບໍ່ເຫັນໃສ່ສັງກະສີຈັກເທື່ອນີ້ນະ? ບໍ່ມີເງິນຊື້. ລາວຕໍ່ເຕີມອອກມານີ້ແຕ່ເຫິງແລ້ວບໍ່ ອັນນີ້ລູກ? ເຫິງແລ້ວ. ໄດ້ຈັກເດືອນແລ້ວອັນນີ້ນະ? ໄດ້ລະ 3-4 ເດືອນແລ້ວ. ອັນນີ້ໄດ໋? ໂດຍ. ກໍຊິປະມານນັ້ນແຫຼະເນາະ. ແລ້ວບໍ່ມີເງິນຊື້ສັງກະສີໃສ່ຊ້ຳບໍ່? ແມ່ນ. ໂອ້ ຊິຊື້ເຂົ້າກໍບໍ່ມີ. ມັນຊິຊື້ເຂົ້າກິນກໍຍັງບໍ່ມີ. ອັນຕໍ່ຕົວນີ້ອອກມານີ້ ລາວຊິເຮັດໃຫ້ໃຜນອນອັນນີ້ນະ? ຂ້ອຍນອນ. ໂອ້ ເຈົ້າຊິມານອນຢູ່ນີ້ຊັ້ນບໍ່ລະ? ແມ່ນ. ໂອ້ ແຕ່ວ່າບໍ່ມີສັງກະສີເນາະ. ແມ່ນ. ຖ້າຕໍ່ອອກມານີ້ ຖ້າມີສັງກະສີ ຫຼືວ່າມີຫຍັງເພີ່ມເຕີມຄົບເບິດນີ້ ເຈົ້າກໍຊິມານອນຢູ່ນີ້ບໍ່? ແມ່ນ ນອນຢູ່ນີ້ແຫຼະ. ຕອນນີ້ນອນຢູ່ໃສຊັ້ນ? ນອນຢູ່ນີ້. ຢູ່ໃສເກາະ? ນີ້. ອັນນີ້ບໍ່? ແມ່ນ. ອັນນີ້ນ້ອຍນີ້? ແມ່ນ. ໂອ້ ຄິດວ່າຫ້ອງໄຟ ບໍ່ແມ່ນບໍ່ນີ້? ບໍ່ແມ່ນ. ນຶກວ່າຂີ້ຕະໄພໝ່ອງຈຸ ອັນໝ່ອງເຮັດກັບເຂົ້າກັບນ້ຳ ບໍ່ແມ່ນເນາະ? ບໍ່ແມ່ນ. ໝ່ອງເຈົ້ານອນຢູ່ນີ້ນີ້ເນາະ. ເຫັນບໍ່? ໂອ້ ບາຍແຮງບໍ່ໄດ້ເດ້ນີ້ເນາະ. ຫຼຸດບໍ່ລະ ບາຍແຮງນີ້? ຫຼຸດ. ເພາະວ່າເຈົ້າຕ້ອງນອນແຍກໄດ້ ເພາະວ່າໃຫຍ່ເດ້ເນາະ. ແມ່ນ. ເປັນສາວແລ້ວພີ່ນ້ອງ. ບັດນີ້ກໍເລີຍຢາກຕໍ່ເຕີມຕົວນີ້ ມັນກວ້າງຂວາງແດ່ຈັກໜ້ອຍເນາະ. ຂຶ້ນ ພາບໍ່ແຊງຂຶ້ນໄປເບິ່ງໄດ້ບໍ່? ໄດ້. ໄປ ໄປເບິ່ງກ່ອນພີ່ນ້ອງ. ໃສນະ ເບິ່ງໝ່ອງນອນເຈົ້ານີ້ນະນີ້ ອັນນີ້ໃສ ເປີດເບິ່ງຢູ່ຫະ. ໂອ້ ແຄບດີເນາະ ອັນນີ້ເນາະ. ອັນເສື້ອຜ້ານີ້ກໍຫ້ອຍໃສ່ນີ້ເລີຍເນາະ. ໂດຍ. ນອນຢູ່ນີ້ ດຽວນີ້ແບບນີ້ນະ ແຕ່ເຫິງແລ້ວບໍ່ລະ? ເຫິງແລ້ວ. ບໍ່ໄດ້ມີນ້ອງມານອນນຳບໍ່? ໝູ່ນອນນຳ. ມີໝູ່ບໍ່? ໂດຍ. ໝູ່ຢູ່ໃສນະ? ຢູ່ຟາກນັ້ນ. ເພິ່ນມານອນເປັນໝູ່ນຳເນາະ. ໂດຍ. ມາເປັນໝູ່ຄູ່. ອັນນີ້ໝ່ອງທາງພໍ່ກັບແມ່ນອນ. ໂດຍ. ເວລາຝົນສາດມານີ້ປຽກຢູ່ບໍ່? ປຽກ. ເວລາຝົນນີ້ຮົ່ວໝົດ. ຮຽບຮ້ອຍເບິດແລ້ວແຖວນີ້ເນາະ. ແມ່ນ. ອັນນີ້ເຮັດໝ່ອງເຮັດຢູ່ເຮັດກິນຢູ່ນີ້ ນີ້ເນາະ. ໂດຍ. ຢູ່ໃນເຮືອນພີ່ນ້ອງ. ໂອ້ ເພາະວ່າຢູ່ນຳກັນຕັ້ງແປດຄົນເນາະ. ໂດຍ. ປ້າ ນອນກັນຢູ່ນີ້ແຫຼະເນາະ. ອັນນັ້ນ ຖ້າວ່າເຮັດຕໍ່ເຕີມແລ້ວ ແລ້ວເຈົ້າກໍຊິໄປນອນຢູ່ຫັ້ນເນາະ. ໂດຍ. ແລ້ວມັນກໍຊິ ໝ່ອງມ້ຽນເສື້ອຜ້າໜ້າແພເຈົ້າກໍຊິສະດວກສະບາຍແດ່ຈັກໜ້ອຍເນາະ. ໂດຍ. ໂດຍ ໃຊ້ເຂົ້ານ້ຳເດ້ລະ ຍັງເຫຼືອມີຫຼາຍຢູ່ບໍ່? ຍັງໜ້ອຍດຽວ. ໂອ້ຍເນາະ ອ່ະ ພື້ນກໍຖືວ່າໂອເຄຢູ່ພີ່ນ້ອງ. ໄດ້ນະ ຈົມມາພີ້ກໍໄດ້ລະ. ຈົມມາພີ້ກໍໄດ້ ຈົມມາເບິ່ງຢູ່ຫັ້ນ ຍົກມາພີ້. ອັນຫໍ່ໃນກະໂຕກຫັ້ນນັ້ນ ໜຶ້ງເຂົ້າບໍ່ນັ້ນນະ? ແມ່ນ. ໂອ້ ອັນນີ້ເຂົ້າສານອັນນີ້ເນາະ. ເອົາ ອັນເຂົ້າສານອັນບໍ່ຊຽງເອົາໃຫ້ຕອນນັ້ນບໍ່ນີ້ນະ? ບໍ່ແມ່ນ ໝົດແລ້ວ. ແຕ່ວ່າກໍເປັນກະເປົາຊື່ໆບໍ່? ແມ່ນ. ໃຈຈະຍົກຂຶ້ນມາເບິ່ງຢູ່ຫັ້ນ. ນີ້ເຂົ້ານ້າສາວຂ້ອຍໃຫ້. ເຂົ້ານ້າສາວໃຫ້. ເຂົ້ານ້າເບິດຊ່ຳນີ້ບໍ່ນີ້ນະ? ໂດຍ. ໜຶ້ງມາອີກບາດໜຶ່ງເນາະ. ໂດຍ. ແມ່ນເບິດເລີຍ. ເກືອ ປາແຫຼກ ແປ້ງນົວເນາະ ໃຊ້ຄົກເປັນສາກຖ້ວຍບ່ວງເນາະ. ເອົາ ໂອເຄ ເອົາໄວ້ກ່ອນກໍໄດ້ ໄວ້ພຸ້ນລະ. ເອົາ ມານັ່ງນີ້ກ່ອນກໍໄດ້ຊະເນາະ. ແຕ່ວ່າທາງນັ້ນນະມັນ ອັນນ່າ ຊິຫັກເດ້ ອັນນັ້ນເນາະ ໄປຫຼັງບໍ່ໄດ້ເດ້ເນາະ. ໂດຍ. ອັນຫັນໜ້າມາພີ້ກໍໄດ້ລູກ ເພາະຈຳອາຍຸບໍ່ໄດ້ເນາະ. ໂດຍ. ບໍ່ໄດ້ຖາມແມ່ເຈົ້າບໍ່? ບໍ່ໄດ້ຖາມ. ຄືບໍ່ຖາມແມ່ເບິ່ງວ່າແມ່ເຮົາອາຍຸເທົ່າໃດແລ້ວນີ້? ໄດ້ຢູ່ ໄດ້ຢູ່ປະມານ 14 15. ອັນໝູ່ເຈົ້າໄດ້ສະອາຍຸເທົ່າໃດສະ ບໍ່ໄດ້ຖາມບໍ່? ບໍ່ຮູ້. ໝູ່ກໍບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ອ້າວ ຊ່າງວ່າແທ້ອັນນີ້ພີ່ນ້ອງເອີຍເນາະ. ເນາະ ກໍມາຮູ້ຈັກນຳກັນຄັ້ງແລກກໍ ໂອ້ຍ ພີ່ນ້ອງເອີຍ ບໍ່ຮູ້ອາຍຸຊ້ຳບາດນີ້ເນາະ. ເອົາ ລອງຖາມເບິ່ງແມ່ເບິ່ງເນາະ ຕັ້ງເທື່ອລາວຮູ້ອາຍຸເຈົ້າກະ. ໂດຍ. ມີໂທລະສັບໃຊ້ຢູ່ບໍ່? ບໍ່ມີ. ເຄີຍຕິດຕາມ ເຄີຍເບິ່ງອ້າຍຢູ່ບໍ່? ບໍ່ເຄີຍ ບໍ່ມີໂທລະສັບ. ບໍ່ເຄີຍເນາະ. ໂດຍ. ໂອ້ ບໍ່ເຄີຍມີໂທລະສັບ. ກໍບໍ່ຕິໄດ໋ພີ່ນ້ອງເອີຍ. ນຳໝູ່ໄດ້ສາມີຢູ່ບໍ່? ໝູ່ມີ. ອັນໝູ່ທີ່ວ່າມານອນນຳເຈົ້ານີ້ໄດ໋? ມີ. ເອົາເວລາຫຼິ້ນໄດ້ຊະ ເບິ່ງນຳໝູ່? ເບິ່ງນຳໝູ່ຫັ້ນແຫຼະ. ໂອ້ ວ່າຢາກເບິ່ງກໍເບິ່ງນຳໝູ່ໄດ້ເນາະ. ໂດຍ. ເອົາ ກໍຈັກຊິຈັ່ງໃດພີ່ນ້ອງເອີຍເນາະ ກໍເລື່ອງມັນເວົ້າເລື່ອງແນວຢູ່ແນວກິນໃນຄອບຄົວນີ້ກໍພໍແຮງເດ້ເນາະ. ໂດຍ. ອັນທີ່ດິນໝ່ອງຢູ່ນີ້ຂອງຊຸມເຈົ້າເລີຍບໍ່ຊະ ອັນນີ້ນະ? ຂອງນະ ແມ່ຕູ້ຂ້ອຍ. ຂອງແມ່ຕູ້? ໂດຍ. ອໍ ດິນຂອງຊຸມເຈົ້າເລີຍນະ ບໍ່ໄດ້ມີບໍ່ຊະ? ບໍ່ມີ. ບໍ່ມີເນາະ. ໂດຍ. ມື້ນີ້ບໍ່ໄດ້ຄິດຢາກໄປເຮັດວຽກເຮັດງານອີກບໍ່? ຄິດຢູ່. ແຕ່ຄັນໄປກໍຄິດຮອດພໍ່ແມ່. ອໍ ໄປກໍຄິດຮອດພໍ່ແມ່. ໂດຍ. ຍັງຕັດຂາດພໍ່ແມ່ບໍ່ໄດ້ຢູ່ເນາະ. ໂດຍ. ເລື່ອງອາຫານການກິນນີ້ຊິກໍໃນຄອບຄົວນີ້ກໍ ຖ້າບໍ່ພຽງພໍນີ້ກໍລຳບາກເດ້ເນາະ. ລຳບາກ. ໜັກສຸດນີ້ໃນຄອບຄົວນີ້ທີ່ເຈົ້າ ຖ້າວ່າເປັນໄປໄດ້ຢາກໃຫ້ມີນີ້ຄືແມ່ນຫຍັງລະ? ຢາກມີເຮືອນຢູ່. ຢາກມີເຮືອນ. ໂດຍ. ອັນເຮືອນຫຼັງນີ້ເດ້ຊະ ມັນເປັນຫຍັງເຮືອນຫຼັງນີ້ລະ? ຢູ່ບໍ່ໄດ້ ເວລາຝົນນີ້ມັນຮົ່ວໝົດ. ລຳບາກແຮງບໍ່? ລຳບາກ. ເຄີຍໄປເຮັດງານຢູ່ວຽງໄດ້ເດືອນໜຶ່ງ ກັບມາເນາະ ຢ້ານ ຄິດຮອດແມ່ເນາະ. ໂດຍ. ຢ້ານພໍ່ແມ່. ຕອນນັ້ນໄປກັບໃຜຊັ້ນນະ? ໄປກັບໝູ່. ໄປກັບໝູ່ບໍ່? ໂດຍ. ຖາມຕໍ່ອີກກ່ອນພີ່ນ້ອງ ເພາະຍັງບໍ່ທັນໄດ້. ສຳລັບທາງເຈົ້າເດີຊະ ຕ້ອງການຫຍັງທີ່ສຸດ? ຂ້ອຍຕ້ອງການລົດ. ຮະ? ຕ້ອງການລົດດຽວນີ້. ຕ້ອງການລົດ. ແມ່ນ. ລົດຫຍັງລະ? ລົດຈັກ. ເອົາ ເປັນນີ້ໄດ້ຄືຕ້ອງການລົດຈັກ? ສະບາຍເວລາໄປໃສມາໃສ. ເອົາ ອັນໃນເຮືອນນີ້ບໍ່ໄດ້ມີບໍ່? ບໍ່ມີ. ເຄີຍຂີ່ຢູ່ບໍ່ລົດຈັກນະ? ເຄີຍຂັບຢູ່ບໍ່? ບໍ່ເຄີຍ. ບໍ່ເຄີຍຂັບ ແຕ່ວ່າຢາກໄດ້. ຢາກໄດ້. ບັດເຮົາມີແລ້ວມັນຈັ່ງຊິຂັບເປັນແຫຼະເນາະ. ໂດຍ. ລົດຖີບເຄີຍປັ່ນຢູ່ບໍ່ຊະ ລົດຖີບ? ບໍ່ເຄີຍ. ລົດຈັກຍັງແລ້ວໂລດແຫຼະຊະນີ້ເນາະ. ຍິ່ງຖະໜົນໃຫຍ່ຊ້ຳ. ເວລາເປັນຫັ້ນເປັນນີ້ໃນຄອບຄົວຈັ່ງຊີ້ເດ້ຊະ ເອົາຢືມລົດໃຜຊະໄປລະ? ຢືມລົດໝູ່. ຢືມລົດໝູ່. ໂດຍ. ແບບໄປຕະຫຼາດ ໄປຊື້ແນວຢູ່ແນວກິນຈັ່ງຊີ້ໄດ໋? ໄປກັບໝູ່. ໄປກັບໝູ່ເນາະ. ໂດຍ. ໄປບ້ານດົງພຸ້ນບໍ່ເຈົ້າໄປນະ? ໄປກັບໝູ່. ແບບໄປຕະຫຼາດບ້ານດົງພຸ້ນບໍ່? ແມ່ນ. ອໍ ຄັນວ່າຊິໄປທາງເຊໂປນຄືວ່າໄກກວ່າເນາະ. ໜັກຢູ່ເດ້ໄປທາງເຊໂປນເນາະ ເນາະ. ເອົາລະພີ່ນ້ອງເອີຍເນາະ ມອງເບິ່ງຂ້າງຫຼັງນີ້ກໍ ທີ່ຊົນທີ່ເຊົາກໍນອນຢູ່ແຈນີ້ເນາະ. ໃຊ້ຜ້າຫົ່ມຜ້າແພມີຄົບຢູ່ເນາະ? ມີ. ອັນເທິງໆນີ້ເອົາອັນນີ້ບໍ່? ອັນນີ້ໄຜຢາງປົກເອົາບໍ່ນີ້ລະ? ແມ່ນ. ໂອ້ ອັນນີ້ໃຜເຮັດໃຫ້ເຈົ້າຊະອັນນີ້ນະ? ພໍ່ຂ້ອຍ. ພໍ່ນ້າບໍ່? ແມ່ນ. ໂອ້ ລາວກໍດີຢູ່ບໍ່ພໍ່ນ້າເຈົ້າ? ໂທດເດີ. ດີ. ເຄີຍຮ້າຍເຄີຍຫຍັງເຈົ້າຢູ່ບໍ່? ບໍ່ເຄີຍ. ອໍ ວ່າແລ້ວ ຄັນຊິເວົ້າກໍສ່ຳພໍ່ອີກຄົນໜຶ່ງເນາະ. ແມ່ນ. ລາວກໍມາດູແລເບິ່ງຕັ້ງແຕ່ເຈົ້າຍັງອາຍຸຍັງນ້ອຍໆ ແມ່ນບໍ່? ບໍ່. ລາວມາຢູ່ຈັກປີແລ້ວ? 2 ປີ. 2 ປີນີ້. ໂດຍ. ເອົາ ກໍບໍ່ໄດ້ເຫິງອັນນີ້ເນາະ. ເອົາ ສະຫຼຸບແລ້ວນີ້ ທາງອັນເຈົ້ານີ້ກັບແມ່ນີ້ ທີ່ວ່າກັບພໍ່ເຈົ້າແທ້ໆນີ້ ເຈົ້າໄດ້ລູກນຳກັນຈັກຄົນນີ້ນະ? ຫ້າຄົນ. ຫ້າຄົນພຸ້ນ? ໂດຍ. ປ້າ ພໍ່ໃໝ່ໄດ້ໃຊ້ໄດ້ນຳກັນຈັກຄົນ? ຄົນໜຶ່ງ. ຄົນໜຶ່ງ. ໂດຍ. ແຕ່ວ່າອັນພໍ່ເກົ່ານັ້ນ ພໍ່ເຈົ້າແທ້ໆນີ້ຫ້າຄົນ. ໂດຍ. ຫາທັງເຈົ້າບໍ່? ແມ່ນ. ເຈົ້ານະເປັນຄົນແລກເລີຍບໍ່? ແມ່ນ. ເປັນລູກສາວຄົນແລກເລີຍເນາະ. ຖ້າອ້າຍຖາມນີ້ ຊິຄຽດອ້າຍຢູ່ບໍ່? ບໍ່. ອັນວ່າເປັນຈັ່ງໃດ ຄືພໍ່ກັບແມ່ຄືໄດ້ເລີກລາກັນ ເກີດເລື່ອງແບບໃດ? ພໍ່ຂ້ອຍກິນຢາມ້າ. ໂອ້ຍ ພີ່ນ້ອງເອີຍເນາະ ແນວບໍ່ດີຊ້ຳອັນນີ້ເນາະ. ກິນແລ້ວບັດນີ້ຜິດກັນບໍ່ ຕີກັນບໍ່? ຕີກັນ. ໂດຍ ກໍເລີຍເລີກລາຈາກກັນເນາະ. ເອົາງ່າຍກໍແມ່ນໂຕນີ້ເລີຍເນາະ. ລາວກໍໄດ້ເມຍໃໝ່ແລ້ວບໍ່? ບໍ່ມີ. ຍັງບໍ່ທັນໄດ້ເມຍ. ແມ່ນ. ຫ້າຄົນເນາະ. ໂດຍ. ເອົາ ຫັ້ນແຫຼະ ສະພີ່ນ້ອງເນາະ ມີແຕ່ວ່ານັ້ນກໍຊິຈັ່ງມາຢາມຖາມຂ່າວໃໝ່. ອັນຢູ່ຂ້າງລ່າງ ຢູ່ຊ້າຍ ຢູ່ຂວາມືນະ ເຮັດຫຍັງອັນນັ້ນ ຂອງໃຜອັນນັ້ນລະ? ປູກຜັກບໍ່? ຢູ່ນັ້ນບໍ່? ແມ່ນ ລົງມາພີ້ກ່ອນກໍໄດ້ ເບິ່ງກ່ອນ. ໂອ້ ບັນໄດກັນເນາະ. ອັນຢູ່ລຸ່ມພີ້ໄດ໋ ຢູ່ເຊພີ້ໄດ໋. ແມ່ນ. ຂອງເຈົ້າບໍ່ນີ້ກະ? ແມ່ນ. ປູກຫຍັງອັນນັ້ນລະ? ປູກຜັກກາດ. ອໍ ມັນມີນ້ຳບໍ່ຢູ່ລຸ່ມພຸ້ນກະ? ມີນ້ຳ ນ້ຳຫ້ວຍ. ອໍ ພຸ້ນພີ່ນ້ອງເອີຍ ຢູ່ລຸ່ມພຸ້ນ. ອັນສວນຜັກນີ້ ສອງສາມສວນນີ້ຂອງເຈົ້າເບິດບໍ່? ບໍ່ແມ່ນ. ຂອງເຈົ້າມີຈັກສວນຊະລະ? ສວນໜຶ່ງ. ມີສວນດຽວບໍ່? ແມ່ນ. ອັນ ມີນ້ຳຫ້ວຍຢູ່ເນາະ? ແມ່ນ. ເອົາ ຄັນວ່າມາມື້ໜ້າ ພາຄົນດຽວພາພີ່ພານ້ອງ ພາຜູ້ຊຽງລອງເບິ່ງໜ່ອຍເດີ. ໂດຍ. ສ່ວນຫຼາຍເວລາເຈົ້າຫົດຜັກຫົດຫຍ້ານີ້ ເວລາຕອນຈັກໂມງລະ? 4 ໂມງ. 4 ໂມງແລງບໍ່? ໂດຍ. ມື້ນີ້ຫົດແລ້ວບໍ່ຊະ ມື້ນີ້ນະ? ຍັງ. ຍັງບໍ່ທັນໄດ້ຫົດຢູ່ເນາະ? ໂດຍ. ຊິຫົດແລ້ວບໍ່ຊະ? ຍັງ. ຈັກໜ້ອຍບໍ່? ແມ່ນ ຍັງແດດຢູ່. ເອົາ ບໍ່ເປັນຫຍັງຊະ ມື້ໜ້າກ່ອນກໍໄດ້ເນາະ. ດຽວ ໂດຍ ຊິມາແລ້ວກໍຈັ່ງວ່ານັ້ນ. ແຕ່ລະມື້ນີ້ເຈົ້າບໍ່ໄດ້ໄປໃສແມ່ນບໍ່? ບໍ່. ຄັນມີຄົນຈ້າງກໍໄປຮັບຈ້າງ. ຮັບຈ້າງເນາະ. ໂດຍ. ອັນນີ້ໄດ້ພີ່ນ້ອງ ສັງກະສີເນາະ ມຸງ. ຄັນຍ້າຍມານອນນີ້ ແລ້ວໂຕນີ້ແມ່ນມ້າງອອກແລ້ວເນາະ. ແມ່ນ. ມ້າງອອກແລ້ວເຮັດເປັນລະບຽງໃຫ້ມັນກວ້າງເນາະ. ໂດຍ. ຕຳເຂົ້າແລ້ວບໍ່ມື້ນີ້ນະ? ບໍ່ມີເຂົ້າ. ມີເຂົ້າຕຳຢູ່ບໍ່? ບໍ່ມີ. ປົກກະຕິເອົາເຂົ້າຢູ່ໃສສະຕຳລະ? ບໍ່ມີເຂົ້າໄຮ່. ເອົາ ຊຸມເຈົ້າບໍ່ໄດ້ເຮັດໄຮ່ບໍ່? ບໍ່ມີດິນເຮັດ. ບໍ່ມີດິນເຮັດ. ໂດຍ. ກໍເລີຍອັນວ່າ ມີແຕ່ວ່າຫາຮັບຈ້າງຊື້ເຂົ້າໂລບໍ່ດຽວນີ້ນະ? ແມ່ນ. ໂອ້ ທາງຄອບຄົວນີ້ ທາງພໍ່ເຈົ້າເພິ່ນເຮັດວຽກຫຍັງຊະ? ບໍ່ໄດ້ເຮັດວຽກຫຍັງ. ຄັນມີຄົນຈ້າງກໍໄປຮັບຈ້າງ ຄືຂ້ອຍນີ້ແຫຼະ. ເອົາງ່າຍໆ ຈະຂຶ້ນຢູ່ກັບຄົນຮັບຈ້າງອັນນີ້ເນາະ ຖ້າມີຄົນບອກກໍຈັ່ງໄປເຮັດວຽກເນາະ. ແມ່ນ. ເອົາເນາະ ກໍຖືວ່າເປັນທີ່ໃນຮອບ 2 ປີປາຍ ພີ່ນ້ອງເອີຍ ທາງນ້ອງເພິ່ນນີ້ໄປຕັກນ້ຳແຫຼະແຕ່ກີ້ນີ້ ແຕ່ວ່າລາວຕອນນັ້ນຍັງຜູ້ນ້ອຍໆຢູ່ຕອນນັ້ນເນາະ. ແມ່ນ. ຕັກນ້ຳໝາກຕຸກຍ່າງລິມທາງນີ້ແຫຼະພີ່ນ້ອງ ຕອນນັ້ນ ອັນນີ້ແຫຼະ ມີຢູ່ຄລິບເກົ່າຢູ່. ໂອເຄ ໂອເຄຊະເນາະ ຟັງເບິ່ງກັນເນາະ ດຽວຊິມາຢ້ຽມມາຢາມໃໝ່. ມີແຕ່ວ່າໃນລະບໍ່ຊຽງຍັງມີເຂົ້າຢູ່ເນາະ ດຽວໄປເອົາເຂົ້ານຳບໍ່ຊຽງເດີ ເອົາໄວ້ໜຶ້ງເນາະ. ໂດຍ. ພໍໄດ້ຢູ່ໄດ້ກິນ. ຄັນວ່າອັນນັ້ນກໍຟັງເບິ່ງ ມື້ອື່ນອ້າຍຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ມາທຳຄວາມຮູ້ຈັກກັບທາງນ້ອງເພິ່ນນຳກັນອີກພີ່ນ້ອງເນາະ. ໂດຍ ໄປ ດຽວຍ່າງໄປລົດພຸ້ນກໍໄດ້ລະ ໄປເອົາເຂົ້ານຳບໍ່ຊຽງ. ເຮີ້ຍ ບໍ່ມີເກີບໃສ່ບໍ່? ບໍ່ມີ. ຍ່າງໄປບໍ່ມີເກີບເລີຍນີ້ເນາະ. ໂອ້ຍ ໄປຍ່າງນຳກ່ອນກໍໄດ້. ເນາະ ເກີບຂາດແລ້ວເນາະ. ເອົາມາຝັ່ງນີ້ກໍໄດ້ເດີ ເອົາເຂົ້າໃຫ້ທາງນ້ອງເພິ່ນກ່ອນ. ເຂົ້າເຮົາຍັງເຫຼືອໄດ້ຢູ່. ພີ່ໆ ຫຼ້າມາຝັ່ງນີ້ກໍໄດ້ ເພາະວ່າທາງອັນແມ່ເຈົ້ານັ້ນຢູ່. ເອົາ ດຽວເອົາເພີ່ມອີກຈັກສອງຖົງເດີຫຼ້າເດີ. ໂດຍ. ເພາະວ່າເບິ່ງແລ້ວນີ້ ເຊິ່ງໜັກເລື່ອງເຂົ້າຊຸມເຈົ້ານີ້ເນາະ. ໂດຍ. ໜັກເລື່ອງເຂົ້າໃນຢູ່ໃນກິນພີ່ນ້ອງ. ເອົາສອງຖົງເລີຍກໍໄດ້. ໂອເຄ. ເອົາ ຫັ້ນແຫຼະເນາະ ມີແຕ່ວ່າດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ ບາງເທື່ອອາດຈະທີມງານກໍມາຢ້ຽມຢາມນຳເນາະ. ໂດຍ. ຮູ້ຈັກກັບເພິ່ນນຳ. ນີ້ແຫຼະພີ່ນ້ອງ ຜ່ານໄປຜ່ານມາຢູ່ທາງໂຄ້ງເດີ ຢູ່ບ້ານກະແດ້ງ. ນີ້ມອງກໍວ່າຊິເປັນຈຸດທີ່ບໍ່ຊຽງຢາກເຂົ້າມາ ກໍຄືໂຕນີ້ແຫຼະ ມັນ 3-4 ເດືອນແລ້ວເນາະ ໂຕນີ້ນີ້ ຍັງບໍ່ທັນມຸງຈັກເທື່ອຢູ່ ແລ້ວກໍເປັນຈຸດທີ່ໝ່ອງທາງນ້ອງເພິ່ນຢາກຍ້າຍມານອນນີ້ ແຕ່ວ່າບໍ່ມີສັງກະສີມຸງ ກໍໄດ້ນອນຢູ່ແຈຫັ້ນເນາະ. ໂດຍ. ຖ້າໄດ້ສັງກະສີມານີ້ຊິຍ້າຍມານີ້ແມ່ນບໍ່ລະ? ແມ່ນ. ໂອ້ ໂດຍໆໆ ເອົ້າ ຊັ້ນເນາະ ຈັ່ງໃດກໍຕິດຕາມເບິ່ງນຳກັນ. ເອົາ ສະບາຍດີນ້ອງລະ. ໂດຍ ສະບາຍດີ. ເອົາ ດຽວອັນນ່າ ຈັ່ງວ່າກັນເນາະ ດຽວອ້າຍໄປວຽກຕໍ່ອີກກ່ອນເດີ. ໂດຍ. ເອົາເຂົ້າມາໄວ້ເນາະ. ເອົາ ພໍໄດ້ໜຶ້ງ. ໂອ້ຍ ເກີບກໍບໍ່ໃສ່ເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ນີ້ແຫຼະ ທາງຄອບຄົວກໍນັ່ງຢູ່ນີ້ແຫຼະພີ່ນ້ອງເນາະ ຫຼາຍຄົນເນາະ. ເອົາ ກໍເປັນຂອງທາງເຂດນ້ອງຍອນພີ່ນ້ອງເນາະ ນ້ອງຍອນ ບໍ່ແມ່ນນ້ອງຍອຍພີ່ນ້ອງເອີຍ ນ້ອງຍອນເນາະ. ທຳຄວາມຮູ້ຈັກນຳກັນອີກລອບໜຶ່ງເນາະ ກະຫຼັກໆເລີຍກະແມ່ນທີ່ອອກມານີ້ແຫຼະພີ່ນ້ອງ ທີ່ພັກທີ່ຊົນທີ່ເຊົາ ເພີ່ມສັງກະສີອອກໄປປະມານເຈັດແປດແຜ່ນ ກະໄດ້ຍົກຍ້າຍມານອນແລ້ວເນາະພີ່ນ້ອງເນາະ. ໄປ ຫັ້ນແຫຼະເນາະ ດຽວຈັ່ງມາຢ້ຽມມາຢາມຖາມຂ່າວໃໝ່ ເພາະວ່ານີ້ບໍ່ຊຽງກະລີບແດ່ນະພີ່ນ້ອງເອີຍເນາະ. ດຽວຈັ່ງມາຫາທາງນ້ອງເພິ່ນໃໝ່ອີກເນາະ ໃຫ້ໄປເບິ່ງຂອງປູກຂອງຝັງລາວມື້ໜ້າມື້ໃນເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນອີກເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ເນາະພີ່ນ້ອງເນາະ ທາງນ້ອງເພິ່ນເນາະພີ່ນ້ອງເນາະ. ເອົາ ມື້ນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.